າຍດີສະໝອງສະບອນ ພົບພໍ້ກັນຄືເກົ່າພີ່ນ້ອງ ຊ່ອງນ້ອງອາລິນ. ໄດ້ເວລາເດີນທາງອີກແລ້ວພີ່ນ້ອງ ຕື່ນແຕ່ເດິກລຸກແຕ່ເຊົ້າພີ່ນ້ອງ ອອກເດີນທາງ ນັ່ງເຮືອນ້ອຍເດ້ພີ່ນ້ອງ ມື້ນີ້ນັ່ງເຮືອນ້ອຍ ໄປຝັ່ງໄທອີກກ່ອນພີ່ນ້ອງ. ວັນນີ້ມີນັດ ນັດແຕ່ວັນທີ 20 ພຸ້ນແຫຼະ ແຕ່ເຮົາກໍຊິໄປວັນທີ 23. ທ່ານໝໍເພິ່ນນັດວັນທີ 20 ກຸມພາພັນ ແຕ່ເຮົາພັດໄປ 23 ກຸມພາ. ມັນຍາກເນາະພີ່ນ້ອງເນາະ ຍາກແດ່ກັບເຮົາກໍບໍ່ໄດ້ຢູ່ໃນບ້ານແດ່ ຍາກການເລືອກຕັ້ງນຳອີກ. ໂຕ ວິຖີຊີວິດບ້ານນອກເຮົາກະຕື່ນເຊົ້າມາກະມາຫາກ່ຽວຫຍ້າເດ້ພີ່ນ້ອງ ຫາກ່ຽວຫຍ້າເມືອໃຫ້ງົວ. ຫຼຽວເຫັນຝັ່ງໄທແລ້ວພີ່ນ້ອງ. ກັນເຈື່ອນເພິ່ນກະເຮັດ ກັນເຈື່ອນນີ້ຢາກວ່າເພິ່ນເຮັດຢູ່ສູ່ບ່ອນແລ້ວເດ້ພີ່ນ້ອງ ເຫຼືອແຕ່ໃນຄາແກ່ງຄັນສູງລົງມານີ້ເພິ່ນບໍ່ທັນໄດ້ເຮັດ ນອກນັ້ນນະເພິ່ນເຮັດເກືອບທຸກບ່ອນແລ້ວ. ເຫຼືອແຕ່ແຖວນັ້ນແຫຼະເພິ່ນບໍ່ໄດ້ເຮັດ ຄາແກ່ງຄັນສູງລົງມາ ແຖວນີ້ກະເຮັດຮຽບຮ້ອຍໄປແລ້ວ ຈົນຂີ້ດິນມາຖົມມາຫຸ້ມໄປແລ້ວ. ເຈີນຢູ່ແລ້ວນະ ເຕັງ ອັນນັ້ນນະ ຄຸນນາເອັດ. ມາພີ່ນ້ອງ ມາຮອດຝັ່ງໄທກະກົ້ນມັນແກ້ວສະກ່ອນ ຂວດມັນ ຂວດມັນ. ຊິຫົວໃຫຍ່ຫຼືຫົວນ້ອຍພີ່ນ້ອງ ມັນເຂົ້າແມ່ນຳໝົດນະບໍ່? ໝົດແລ້ວ ໝົດແລ້ວບໍ່? ນີ້ກະໄປປູກກັບແມ່ຢູ່ ປູກຊິໜ້ອຍໜຶ່ງມັນອອກ. ຫົວຄະລອດຄະລອນ ໂອ້ຍ ທາງແມ່ນັ້ນນະ ອັນນັ້ນຈະຂຸດໆ ຫຼືບໍ່ ແມ່ນແກ້ວດໍເພິ່ນນະ. ໂອ້ຍ ໝາກລະຄຳ ຫົວລະຄຳ. ທຳມະດາດິນຊາຍມັນຕ້ອງເປັນໂຮແຫຼະ ອັນນີ້ເພິ່ນເຮັດເປັນໂຮ. ໂອ້ ມັນຍັງງາມປານເລີຍ. ອ້າວ ງູນ້ອຍລົງມາ. ໂຕນ້ອຍໆ ໂຮບິດໂຮເບ້ວ. ນ້ຳມອນນະປູນະ. ມາເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງ ໂຮງພະຍາບານຊານຸມານພີ່ນ້ອງເອີຍ. ຕອນນີ້ກໍຢູ່ໃນລະຫວ່າງການລໍຜົນຕວດອອກເນາະພີ່ນ້ອງເນາະ. ດຽວຖ້າຜົນຕວດອອກແລ້ວ ກໍຊິໄດ້ເມືອ ແລ້ວກໍໝໍກໍຊິນັດອີກເດ້ນີ້. ມາແຕ່ເຊົ້າພຸ້ນໃດ໋ພີ່ນ້ອງເອີຍ. ເຮົາກໍຕອນນີ້ກໍເຈາະເລືອດຮຽບຮ້ອຍເລີຍ. ເຈາະເລືອດຮຽບຮ້ອຍກໍອອກມານັ່ງຖ້າຈັກໜ່ອຍພີ່ນ້ອງ ອອກມາກິນເຂົ້າເຊົ້າເດ້ພີ່ນ້ອງ. ອັນມີເຂົາຂາຍໝູປີ້ງຢູ່ໃນໜ້າໂຮງບານນີ້ເນາະ ທາງນີ້ ເຂົາຂາຍໝູປີ້ງຢູ່ໜ້າໂຮງບານນີ້ພີ່ນ້ອງ. ອອກມາປັ່ນເຂົ້າຈັກໜ່ອຍ ເພາະວ່າເຮົາມາແຕ່ເຊົ້າບໍ່ໄດ້ກິນເຂົ້າພີ່ນ້ອງເອີຍ. ມາແຕ່ເຊົ້າບໍ່ໄດ້ກິນເຂົ້າ ເຈາະເລືອດແລ້ວກະມາກິນເຂົ້າບາດນີ້ກໍໄດ້. ເພິ່ນຫົດຕົ້ນໄມ້ ຫົດຫຍ້າພີ່ນ້ອງເອີຍ ໃສ່ສະປຣິງເກີໝູນຕິວໆໆໆ. ແຕ່ເຮົາມາກ່ອນໂຄວິດນະ ຊິເປັນໂຊນຕົວນັ້ນເນາະ ຕຶກເກົ່າ ຊິເປັນໂຊນຕຶກເກົ່າ. ບາດນີ້ເຮົາຫຼັງໂຄວິດມານີ້ ໂຊນໃໝ່ແລ້ວບາດນີ້ ໂຊນໃໝ່ມາຕົວນີ້. ແຕ່ຢູ່ອຳເພີເຂມມະລາດນັ້ນ ໂຮງບານນະຊິໃຫຍ່ພີ່ນ້ອງ ຊິໃຫຍ່ກວ່າຢູ່ອັນຊານຸມານເຮົາພີ່ນ້ອງເອີຍ. ຄືວ່າມີສອງຊັ້ນ ຢູ່ອັນ ຢູ່ເຂມມະລາດນະ ໃຫຍ່ອີ່ຫຼີເດ້ພີ່ນ້ອງ ໂຮງບານນະ ອຳເພີເຂມມະລາດນະ. ແຕ່ອຳເພີຊານຸມານນີ້ ແຕ່ອຳເພີຊານຸມານເຮົານີ້ບໍ່ໃຫຍ່ປານໃດ ທຳມະດາຢູ່ພີ່ນ້ອງ. ນີ້ຊິເປັນຕຶກໃໝ່ ຕົ້ນ ທາງນີ້ຊິເປັນຕຶກເກົ່າພີ່ນ້ອງ ໃຊ້ໄດ້ເບິດສອງຕຶກ. ບ້ານນີ້ກໍຊິໃຫຍ່ຄືກັນເດ້ພີ່ນ້ອງເອີຍ. ຜົນຕວດອອກແລ້ວກໍພົບໝໍແລ້ວກໍຊິເມືອພີ່ນ້ອງ. ໄປເຮັດການເຮັດງານກໍຟັງເບິ່ງຜົນຕວດເຮົາອອກນີ້ພີ່ນ້ອງ. ໝໍເພິ່ນຊິນັດມື້ໃດອີກ ໂອ້ ເນາະ ຈະແມ່ນນານວິດນານຊ່ວງນານເຊົາເດ້ພີ່ນ້ອງເອີຍ. ທ່ຽວຫາໝໍມານີ້ຕັ້ງແຕ່ກ່ອນໂຄວິດ. ຈົນຫຼັງໂຄວິດກໍຍັງບໍ່ເຊົາຢູ່.